ພ້ອມແລ້ວ? ພ້ອມແລ້ວ. ຂ່າວດີນັ້ນກະ ໂອ້ ເບິ່ງໃສ່ເນາະ ຊິມາແຈ້ງຂ່າວດີເພິ່ນມື້ນີ້ພີ່ນ້ອງເອີຍ ມີງົບ. ຫາກໍເຄີຍເຫັນເງິນຫຼາຍປານ ຫາກໍເຫັນເງິນຫຼາຍປານນີ້. ແມ່ນ. ລອງເວົ້າເບິ່ງຄວາມຮູ້ສຶກແນວໃດ ໄດ້ເຫັນເງິນຫຼາຍ ລອງເວົ້າໃຫ້ FC ເພິ່ນຟັງເບິ່ງດູ ເພິ່ນກໍອາດຊິຢາກຟັງຄຳເວົ້າຄຳຈາໄດ້ຫະ ໄດ້ຮັບເງິນຫຼາຍ ແລ້ວຄວາມຮູ້ສຶກມັນເປັນຈັ່ງໃດ ແລ້ວກໍເວົ້າໃຫ້ເພິ່ນຟັງເບິ່ງ. ຄວາມຮູ້ສຶກວ່າແຕ່ເກີດເປັນຄົນບໍ່ເຄີຍໄດ້ເງິນຫຼາຍສ່ຳນີ້. ແບບວ່າໃນມື້ນີ້ກໍມີທັງພໍ່ໆແມ່ໆມາເປັນສະພານ ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າເນາະ. ມາພົບມາພໍ້ກັນມື້ນີ້ ກໍຍັງຢູ່ທາງເຮືອນນ້ອງອາເບີຍຄືເກົ່າພີ່ນ້ອງເອີຍ. ຫຼັງຈາກສາວບຸນອັບເດດເລື່ອງໄຟຟ້າແລ້ວ ສາວບຸນກະຍັງບໍ່ທັນໄດ້ເມືອ ເລື່ອງຟືນເລື່ອງໄຟ ສາວບຸນກະໂທໃສ່ເພິ່ນແລ້ວ ແຕ່ວ່າໂທບໍ່ຕິດ ຫຼືວ່າບໍ່ມີຄົນຮັບສາຍກໍບໍ່ຮູ້ ເພາະວ່າເວລາເຮົາໂທໄປນະພີ່ນ້ອງ ມັນບໍ່ດັງ ມັນເຊີຍໆຢູ່ ແລ້ວກໍບໍ່ມີຄົນຮັບເນາະ. ສາວບຸນກໍເລີຍໂທໄປສອງເທື່ອແລ້ວ ກໍບໍ່ເປັນຫຍັງພີ່ນ້ອງ ເພິ່ນຢູ່ບ້ານໃກ້ກັນນີ້ ດຽວມື້ໃດຈ່າຍກໍໄດ້ ຖ້າເພິ່ນອັນນັ້ນເພິ່ນກະຊິໂທຫາສາວບຸນເອງເນາະ ເພາະວ່າສາວບຸນກະໂທຫາເພິ່ນຢູ່. ສາວບຸນກະຢາກພໍ້ເພິ່ນ ຢາກຄຸຍເລື່ອງສາຍໄຟນີ້ແຫຼະ ວ່າເພິ່ນຊິຫາໄມ້ມາຄ້ຳໃຫ້ເຮົາອີກບໍ່ ຫຼືວ່າຈັ່ງໃດ ເພາະວ່າມັນຫ່າງເກີນຫັ້ນນະ ສາຍໄຟມັນກະຍານ ມັນເລີຍບໍ່ໂອເຄປານໃດ. ເຫັນນ້ອງອາເບີຍວ່າລົດແກ່ດິນມາກະຕິດວ່າຊັ້ນ ລົດໄປຕິດວ່າຊັ້ນເນາະ. ເຮົາຕ້ອງຫາໄມ້ຄ້ຳຂຶ້ນອີກເດ້ພີ່ນ້ອງເອີຍ ເພາະວ່າມັນຕ່ຳແບບນີ້ມັນກະບໍ່ຄັກ ເດັກນ້ອຍຈ່ອງເດັກນ້ອຍດຶງ ດຽວເສົາມັນຊິຫັກຊິໂຄ່ນເນາະ. ພໍ້ກັນມື້ນີ້ພີ່ນ້ອງເນາະ ທາງສາວບຸນກະບໍ່ມີຫຍັງຫຼາຍມື້ນີ້. ທາງເຮືອນນ້ອງອາເບີຍ ທີ່ສາວບຸນເຄີຍໄດ້ແຈ້ງໄປຫັ້ນແຫຼະວ່າ ຖາມຄ່າຊ່າງວ່າເທົ່າໃດ 50 ລ້ານ ມັນແພງເກີນ ຜູ້ໃຫຍ່ເພິ່ນກໍເລີຍຢຸດ ຕອນນັ້ນຢຸດຕິ ໃຫ້ສາວບຸນຫາຊ່າງໃໝ່. FC ກໍຖາມມາ ສາວບຸນຫາຊ່າງໄດ້ແລ້ວບໍ່? ກໍຍັງບໍ່ໄດ້ຢູ່ ຕອນນີ້ສາວບຸນຍັງຕິດຕໍ່ອັນທີມງານຊ່າງທີ່ເຮັດເຮືອນຕູ້ໂຈຍຢູ່. ດຽວຈັ່ງໃດສາວບຸນຊິແຈ້ງອີກເທື່ອໜຶ່ງ. ຖ້າຊິໃຫ້ສາວບຸນໄປຫາທາງເຊໂປນມາກະບໍ່ໄດ້ດອກພີ່ນ້ອງເອີຍ ມັນໄກ ມາກະຈັກຊິໃຫ້ເຂົາເຈົ້າພັກໃສເນາະ ຄວາມກິນຄວາມຢູ່ເຮົາເດ້. ບັດນີ້ຖ້າໃຫ້ເພິ່ນມາພັກຢູ່ພີ້ຫັ້ນນະ ເຮືອນຊານມັນກະບໍ່ມີໝ່ອງພັກໝ່ອງເຊົາ. ຖ້າເພິ່ນມາພັກ ເຮົາກໍຕ້ອງໄດ້ຫາບ່ອນພັກໃຫ້ອີກ. ເຮົາກໍເລີຍຢາກຫາຄົນຢູ່ແຖວນີ້ ແບບວ່າພໍຈ້າງຫັ້ນນະພີ່ນ້ອງ ເພາະວ່າສາວບຸນກໍພໍໄດ້ຮູ້ຢູ່ວ່າ ຄ່າຊ່າງນີ້ມັນຖືກມັນແພງສ່ຳໃດເນາະ. ເຮືອນປະມານນີ້ມັນກະບໍ່ໄດ້ໃຫຍ່ປານໃດຫັ້ນນະ ເຄື່ອງຂອງເຮົາກໍຊື້ໃຫ້ເບິດແລ້ວ. ດຽວຖ້າວ່າມີຊ່າງມີຫຍັງ ສາວບຸນຊິໄດ້ແຈ້ງໃຫ້ຮູ້ອີກເທື່ອໜຶ່ງເນາະ. ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມ ແລະກໍໃຫ້ກຳລັງໃຈທີ່ມາຖາມສາວບຸນເນາະ. ຖ້າສົງໄສອັນໃດກໍຖາມມາໄດ້ພີ່ນ້ອງເອີຍ. ຈັ່ງໃດກະເລື່ອງອັນ ເລື່ອງທີ່ວ່າຄ່າຊ່າງເນາະ ຂໍຢຸດໄວ້ກ່ອນ. ດຽວສາວບຸນຖາມໄດ້ ສາວບຸນຊິບອກ. ບັດນີ້ທີ່ມາມື້ນີ້ພີ່ນ້ອງເອີຍ ສາວບຸນນະ ມີແຕ່ໄປແຈ້ງຂ່າວດີບ່າວແກ້ວສອງເທື່ອສາມເທື່ອແລ້ວ ມາບາດນີ້ເຖິງທີ່ນ້ອງເບີຍພີ່ນ້ອງເອີຍ ສາວບຸນຊິມາແຈ້ງຂ່າວດີ. ຂ່າວດີຫຍັງເນາະ ຖ້າໄປຟັງພ້ອມກັນກັບທາງນ້ອງອາເບີຍ. ດຽວສາວບຸນຊິແຈ້ງວ່າມີຂ່າວດີຫຍັງມາເພີ່ມທາງເຮືອນນ້ອງອາເບີຍເນາະ. ຖ້າວ່າມີຂ່າວດີ ສາວບຸນກໍຊິແຈ້ງແບບນີ້ແຫຼະ. ຖ້າສາວບຸນຈ່າຍເງິນຄ່າໄຟແລ້ວ ດຽວສາວບຸນຊິຫັກອອກມ້ຽນ ມາເຫຼືອເທົ່າໃດ ສາວບຸນກະຊິເອົາໄວ້ຊື້ໄມ້ມາໃສ່ທາງເຮືອນນ້ອງເພິ່ນ. ກ່ອນຊິຊື້ໄມ້ ສາວບຸນຕ້ອງໄດ້ຊ່າງກ່ອນ ສາວບຸນຈັ່ງຊິຊື້ ເພາະວ່າຄັນເຮົາເອົາມາແລ້ວ ສາວບຸນກະບໍ່ຢາກເອົາມາໂລດຫັ້ນນະພີ່ນ້ອງເອີຍ. ອີກຢ່າງທາງຜູ້ຫຼັກຜູ້ໃຫຍ່ເພິ່ນກະ ເພິ່ນກໍວ່າບໍ່ໄດ້ຮີບຮ້ອນອີ່ຫຍັງປານໃດວ່າຊັ້ນ ຜູ້ໃຫຍ່ທາງສາວບຸນເນາະ ເພາະວ່ານ້ອງກໍມີໝ່ອງພັກໝ່ອງເຊົາຢູ່ ເຮືອນຊານກໍໄດ້ ຖ້າບໍ່ໄດ້ເຮັດປີນີ້ກໍປີໜ້າ ເພິ່ນວ່າ ເພາະວ່າຊ່ວງນີ້ຊ່າງເຮົາກໍອາດຊິເຂົ້າມາຮອດຍາມດຳໄຮ່ດຳນາແຫຼະພີ່ນ້ອງເອີຍ ແຕ່ວ່າທາງນາສາວບຸນກໍຍັງເຮັດກ້າແລ້ວເນາະ ພໍດີຝົນຕົກໃສ່ມື້ວານນີ້ ເຮັດກ້າຕຸນພີ່ນ້ອງເອີຍ ກ້າປູກ ຄືສາວບຸນເຄີຍເຮັດແຫຼະ ສາວບຸນກໍຊິເຮັດໄວ້ປະມານດຳໄຮ່ມັນຫຼຸບ ເຮົາກໍບໍ່ຢາກຫວ່ານຫັ້ນນະ ໄຮ່ມັນຫຼຸບນະ ດຽວປີນີ້ສາວບຸນກໍຊິລອງນັ້ນແດ່ ມື້ວານນີ້ສາວບຸນກໍໄປຊື້ປຸຍມາແລ້ວພີ່ນ້ອງເອີຍ ລວມທັງເບິດກໍເປັນຫົກກະສອບເນາະ ສາວບຸນຊື້ນີ້ ສອບໜຶ່ງນະ 950 ບາດພີ່ນ້ອງເອີຍ ເປັນເງິນບາດ ເປັນເງິນໄທກໍປະມານເທົ່າໃດບຸ ສາວບຸນກໍລືມລະເນາະ ສາວບຸນຈ່າຍເພິ່ນມື້ວານນີ້ ລວມເບິດຫົກກະສອບກໍເບິດຢູ່ 3 ລ້ານກວ່າ ສາວບຸນມື້ວານນີ້ ທາງເອື້ອຍສາວບຸນເພິ່ນຝາກເງິນມາໃຫ້ເນາະ ໄປພີ່ນ້ອງເອີຍ ເວົ້າຫຼາຍຢາຍຫ່າງ ດຽວຊິໄປບອກຂ່າວດີທາງນ້ອງອາເບີຍກ່ອນບາດນີ້ ມື້ນີ້ມີແສງແດດແດ່ມື້ນີ້ ໄປພີ່ນ້ອງໄປຟັງນຳກັນເດີເນາະ ກ່ອນອື່ນຊິໄປແຈ້ງຂ່າວດີເນາະ ສາວບຸນກາບຂອບບຸນຂອບຄຸນໄປທາງເອື້ອຍໃຈດີເນາະ ທີ່ທາງເມກາພຸ້ນແຫຼະ ທີ່ວ່າໄວ້ວາງໃຈສາວບຸນໃຫ້ເປັນສະພານບຸນໃຫ້ເດີເນາະ ຂອບບຸນຂອບຄຸນຫຼາຍໆເດີເອື້ອຍ ຂໍໃຫ້ຄອບຄົວຂອງເອື້ອຍພົບແຕ່ສິ່ງດີໆ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວຂອງເອື້ອຍສຸຂະພາບເຂັ້ມແຂງ ຄິດສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາເດີເອື້ອຍເດີເນາະ ຂໍໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ເອື້ອຍທຳທຸລະກິດການງານໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍເດີເອື້ອຍເດີເນາະ ສາທຸ ໃຫ້ບຸນຄ້ຳນຳສູ່ ບຸນຄ້ຳນຳສົ່ງ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີ ສາທຸ ໄປ ດຽວເຂົ້າ ໄປພີ່ນ້ອງ ດຽວຊິເຂົ້າໄປກ່ອນ ທາງນ້ອງອາເບີຍພຸ້ນແຫຼະເນາະ ນີ້ແຫຼະ ເຫັນທາງຜູ້ໃຫຍ່ທາງສາວບຸນເພິ່ນວ່າເນາະ ສາວບຸນເອີຍ ວ່າຊັ້ນ ເລື່ອງປະຕູເຮືອນນ້ອງອາເບີຍນະ ເພິ່ນວ່າ ຄືຢາກໃຫ້ປ່ຽນມາດ້ານນີ້ ເພິ່ນວ່າ ເພາະວ່າດ້ານນີ້ນະມັນເປັນດິນເຂົາ ຢ້ານເຂົາວ່າໃຫ້ ລາວວ່າ ນີ້ເດ້ພີ່ນ້ອງ ນີ້ມັນເປັນດິນເຂົາເຈົ້າ ເພິ່ນເລີຍຢາກໃຫ້ປ່ຽນມາດ້ານນີ້ ມີແຕ່ກົນເອົາຫຼັກຕົວນີ້ອອກພີ່ນ້ອງເອີຍ ກົນເອົາຫຼັກນີ້ແລ້ວມາຝັງບ່ອນນີ້ແທນ ກົນເອົາຫຼັກນີ້ອອກແລ້ວມາຝັງບ່ອນນີ້ແທນ ເພາະວ່າມັນເປັນດິນເຂົາ ແລ້ວມັນບໍ່ຈົບບໍ່ງາມເນາະ ຖ້າຄົນອື່ນມາທ່ຽວດິນເຮົາກະ ມັນບໍ່ງາມນະ ເປັນດິນເພິ່ນ ຢ້ານເພິ່ນວ່າໃຫ້ເຮົາຕໍ່ໄປພາຍໜ້ານະ ນີ້ແຫຼະ ນີ້ໃຫ້ນ້ອງເອົາຫຼັກມາຝັງບ່ອນນີ້ ແລ້ວກະນິ່ງຕານາງມາພີ້ ເອົາຫຼັກນີ້ອອກເນາະ ຕາມທາງເອື້ອຍເພິ່ນແນະນຳສາວບຸນມາ ຜູ້ທີ່ເພິ່ນໃຫ້ສາວບຸນມາແຈ້ງຂ່າວດີນີ້ແຫຼະເນາະ ໄຄນີ້ ດິນມັນແໜ້ນລົງໄປເລີຍ ເຮັດເຮືອນເຮັດຊານກະຊິຄັກຂຶ້ນກວ່າເກົ່າແດ່ເນາະ ທາງນ້ອງອາເບີຍອອກມາພໍດີ ເອົາ ສະບາຍດີ ສະບາຍດີ ໄຫວ້ງາມໆແບບນີ້ແຫຼະ ລົດໃຜນະ ຈ້ະ ໄປຫຼີກທາງກ່ອນ ເຈົ້າຮູ້ຈັກເພິ່ນຢູ່ບໍ່ນີ້? ຮູ້ຈັກເພິ່ນບໍ່? ໄປໃສຫັ້ນນະ? ຫາກວາດເລາະທາງ ໄປກວາດຂີ້ເຫຍື້ອ ຜູ້ຍາມເພິ່ນດຸວ່າພີ່ນ້ອງເອີຍ ບອຍ ບອຍ ມາພີ້ກ່ອນ ມາພີ້ກ່ອນ ຊິບອກແນວໜຶ່ງ ມານີ້ກ່ອນ ແລ້ວຈັ່ງໄປ ແມ່ຜູ້ທີ່ວ່າເພິ່ນ ຜູ້ໃຫຍ່ທາງຂ້ອຍນະ ເພິ່ນຢາກໃຫ້ຍ້າຍປາກກະຕູມາດ້ານນີ້ ເພິ່ນວ່າທາງນີ້ມັນເປັນຂີ້ດິນເພິ່ນ ນີ້ເອົາຫຼັກໂຕນີ້ຍະມາໃສ່ນີ້ ເພິ່ນວ່າ ແລ້ວເປີດທາງນີ້ລາວວ່າ ອັນນີ້ມັນເປັນຂີ້ດິນເຂົາເຈົ້າ ເພິ່ນເວົ້າຫັ້ນນະ ແມ່ນ ອັນນີ້ໃຫ້ເຂົ້າທາງນີ້ ຄືວ່າແກ້ວອັນນີ້ເທົ່າຕໍ່ໜ້າ ເຫັນບໍ່? ກໍຕ້ອງໄດ້ຖົມ ແມ່ນ ເຄຍກໍໄດ້ ມັນບໍ່ຍາກດອກອັນນີ້ນະ ເອົາເຂົ້າຄືທາງບ່າວແກ້ວ ເຫັນບໍ່? ດຽວຄິດພິຈາລະນາວ່າເຈົ້າຊິເຮັດຈັ່ງໃດ ແລ້ວເພິ່ນວ່າໃຫ້ເອົາຫຼັກໂຕນີ້ອອກ ແລ້ວໄປໃສ່ຫັ້ນ ແລະເອົາທາງເຂົ້ານີ້ ເພິ່ນວ່າ ອະນາຄົດຂ້າງໜ້າມັນເປັນດິນເຂົາ ແລ້ວຢ້ານເຂົາວ່າໃຫ້ເຈົ້າໄດ້ ເພິ່ນເວົ້າຫັ້ນນະ ໂອເຄຢູ່ບໍ່? ເອົາ ໄປ ມາຮົມກ່ອນພີ່ນ້ອງເອີຍ ມື້ນີ້ ຊິບໍ່ເປັນໄຂ້ ຮະ? ເປັນໄຂ້ ມື້ຫັ້ນເຮົາຟັກໄດ້ລູກເປັດສີ່ໂຕ ຮະ? ຟັກໄຂ່ອອກມາໄດ້ລູກເປັດສີ່ໂຕ ຢູ່ໃສ? ຢູ່ຫັ້ນແຫຼະ ມັນເບາະແລ້ວ ຍັງເຮັດຫຍັງ ມາກວາດຂີ້ເຫຍື້ອ ໂອ້ ນີ້ ກວາດມານາງຢູ່ ຫາອັນກາໄຟເດີ ມາຈູດນີ້ເດີ ຂວດນີ້ເວີຍ ວ່າໄດ້ເດີ ເກັບ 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 ແລ້ວຈູດຕິມນີ້ ປ້າ ໄປແລ້ວເຫັດປວກຄືຊິອອກຫຼາຍເນາະ ແຖວນີ້ເນາະ. ຈັກວ່າ ເຮົາບໍ່ເຄີຍມາຢູ່ເນາະ. ຕອນເຈົ້າຢູ່ບ້ານນາທອງນັ້ນ ໄປຫາທາງໃດຊະ? ຫາຢູ່ດົງນີ້ແຫຼະ. ຫາຢູ່ດົງ. ເບິ່ງໆ ເໜັບໄມກ່ອນຈັກໜ່ອຍ. ມື້ນີ້ກໍ ອັນນີ້ຂອງເຈົ້າບໍ່? ໃຊ່. ອັນກວດນີ້ ບໍ່ແຫຼະ. ຂອງໃຜຊະ? ຂອງໃຜ? ໂພນອັນນີ້ ແຕ່ກີ້ນີ້ ແຕ່ບໍ່ທັນມີຄົນມາຢູ່ນີ້ ເຫັດປວກຄືຊິອອກ. ດຽວນີ້ແມ່ນປວກຕາຍເບິດດຽວນີ້. ປວກຕາຍເບິດ ຄົນມາຢູ່. ເອີ ຄົນມາຢູ່ດຸໂພດນະ. ອັນ ເບິ່ງ ຊິຖາມເບິ່ງເຈົ້າ ອັນ ຄັນວ່າໄມ້ສັງໄພນີ້ມີເນາະ ຄົນ ອັນນີ້ເນາະ ຄົນຂາຍເນາະ. ໂອ້ ຄືເຫຼື້ອມແທ້ເວີຍ ມາພີ້ເວີຍ ມັນເຫຼື້ອມ ມັນສ່ອງຕາເວັນເດ້. ເອີ ນັ່ງນີ້ແຫຼະ ນັ່ງລຸ່ມຢູ່ເດີ. ເອີ ເກັບໄວ້ດີໆແດ່ນະ ບໍ່ຢາກນັ່ງເດ້. ນັ່ງຈັ່ງດີ ຈັກວ່າແບບໃດນັ່ງງາມ. ເອີ ຈັ່ງຊັ້ນລະ. ຈັກວ່າເວົ້າຫຍັງບຸ ກີ້ນີ້ລືມແລ້ວ. ໄດ້ຢູ່ ໄມ້ສັງໄພ. ໂອ້ ເຂົາຂາຍລຳເທົ່າໃດຫະ? ກໍປະມານຢູ່ 10 ພັນ. ຄັນໃຊ້ໄມ້ສັງໄພມັນຊິໄດ້ດົນປານໃດເນາະ? ກໍຊິໄດ້ຢູ່ຈັກປີສອງປີ. ຄືໂຕຫັ້ນລະ. ຫະ? ເຮົາມາຫາຄ້ຳຂຶ້ນບ່ອນໃດມັນຕ່ຳແຮງຫັ້ນເດ້. ຢູ່ໃສໄມ້ສັງໄພເຂົາເຈົ້າຢູ່ໃສ? ໃກ້ນີ້ອອກໄປນີ້. ຮະ? ອອກໄປນີ້. ເຈົ້າຮູ້ນາເຂົາບໍ່? ຮູ້. ໂອ້ ເຂົາເຈົ້າຂາຍລຳ 10 ພັນ. ແມ່ນ. ລຳໃຫຍ່ຢູ່ຕິ? ລຳນ້ອຍບໍ່ເອົາເດ້. ໃຫຍ່ຢູ່. ເພາະວ່າຄືເຈົ້າເວົ້າຫັ້ນແຫຼະ ເຈົ້າວ່າລົດແກ່ດິນມາແລ້ວຄາສາຍໄຟຕິ. ໂອ້ ເຂົາກໍເລີຍຈອດບໍ່ຫະ? ເຂົາຈອດ ເຂົາເຫັນມັນຄາເດ້. ເອີ ກໍຢ້ານເດ້ເນາະ. ຄືຊິແລ້ວນີ້ ມັນເຊນີ້ ຫາເອົາຂີ້ດິນໃສ່ແລ້ວຕຳລົງເດີ. ໂດຍ. ເຊຫາຕຳໃສ່ ເຮົາເບິ່ງໄປນຳນີ້ແຫຼະຂອງເຮົາ. ຢ້ານມັນຫັກມັນເພ. ດຽວຊິຖາມເບິ່ງທາງຜູ້ໃຫຍ່ເພິ່ນກ່ອນວ່າ ເຫັນບ່າວແກ້ວລາວເວົ້າ ເພິ່ນເວົ້າວ່າ ເພິ່ນໃຫ້ເຮົາຫາເອງວ່າ ຫາໄມ້ມາຄ້ຳຂຶ້ນລາວວ່າ ບ່າວແກ້ວລາວວ່າຫັ້ນນະ. ຫາໄມ້ມາຄ້ຳຂຶ້ນເອງລາວວ່າ ລາວວ່າ. ໂອ້ ຝົນຕົກແລ້ວ ຈັ່ງໃດກໍໄປຫາໜໍ່ໄມ້ໜໍ່ຕອກແຫຼະເນາະ. ກະໄດ້ບໍ່ ຊິມາເຮັດໜຶ້ງເຂົ້າໜຶ້ງນ້ຳກິນເອງຫະ? ໄດ້ຫັ້ນແຫຼະ. ດຽວຊິຊື້ໂຕະຊື້ຕັ່ງມາໃຫ້ເດີ ມື້ໜ້າເດີ. ໂດຍ. ເຮົາຕ້ອງຫັດເພິ່ງຕົວເອງເດ້. ບັດເອົາເມຍແລ້ວ ໃຜຊິເຮັດໃຫ້ກິນ? ບັດໄດ້ເມຍມາ ຖ້າເມຍໃຫ້ເຮັດໃຫ້. ໂອ້ ເມຍຍາກລູກເດ້. ຍາກລູກ. ເຫັນບໍ່ ບ່າວແກ້ວລາວຍັງເຮັດໃຫ້ເມຍລາວໄປຫາກິນ. ບໍ່ຊັ້ນແລ້ວ ຄັນມີເມຍກໍ ນ້ອງອາເບີຍບໍ່ມັກເງີຍໜ້າຂຶ້ນ. ເປັນຫຍັງຄືວ່າບໍ່ມັກເງີຍໜ້າ? ມັນໜັກຫົວ. ຫື ດຽວຊິເອົາກ້ອນດິນແຂງໃສ່ທັງງ່ອນພຸ້ນ ມັນຈະເງີຍຂຶ້ນ. ບໍ່ຕ້ອງເງີຍ ເງີຍໜ້າຂຶ້ນມາແຫຼະ. ອັນ ທາງອັນ ຫາຊ່າງກໍຍາກເບີຍ ມາເຮັດເຮືອນນີ້ກໍໄດ້. ໄມ້ຍັງບໍ່ຄົບ. ໄມ້ຍັງບໍ່ຄົບບໍ່? ຕອນນີ້ມີຫຍັງແດ່? ເອົາເລົ່າໃຫ້ຟັງແດ່. ມີແຕ່ໄມ້ແປ້ນກັບເສົາຫັ້ນແຫຼະ. ເອີ ຈັກແຜ່ນ? 28. ໂອ້ ແປ້ນນະ 28 ບໍ? ແມ່ນ. ໂອ້ ພໍບໍ່ແປ້ນປູນີ້ເນາະ? ຍັງບໍ່ພໍ. ດຽວຕ້ອງຖາມຊ່າງເພິ່ນ. ໜຶ່ງແປ້ນປູ ເພາະວ່າ 8 ແມັດນີ້ມັນຕ້ອງໃຊ້ ມັນຕ້ອງ 30 ແຜ່ນ 30 ຫຼື 40 ພຸ້ນແຫຼະ. ໂອ້ ຫາກໍໄດ້ 28 ແຜ່ນເນາະ. ແປ້ນປູແຜ່ນເທົ່າໃດຫະ? ແຜ່ນລະ 80. ໂອ້ ແຜ່ນລະ 80 ເພິ່ນຜ່າໃໝ່ໆນີ້ບໍ? ແມ່ນ. ເຈົ້າຫາໂຕມັນ ແນວມັນໜັກມາເຕັງສົ້ນເດີ. ໂດຍ. ບັດມັນຄົດແລ້ວ ເວລາປູເຮືອນເຈົ້າມັນຊິຈົງເດ້ຫະ. ຈັ່ງໃດ ເອົ້າ ເຮືອນເຮົາຄືຈົງແທ້ ວ່ານີ້ວ່າ. ຫາແນວເຕັງໄວ້. ໂອ້ ຍັງໄດ້ແຕ່ເສົາກັບແປ້ນ. ແມ່ນ. ເອົາ ສັງ ອັນນັ້ນເດ້ ຫຼັງຄາເດ້ ນຳບ່າວແສນເດ້ ລືມນັບບໍ່? ຈັກ. ເອີ ຈື່ເດີ ຄັນມີຜູ້ຖາມເດີ. ໂດຍ. ເອີ ທາງບ່າວແສນເພິ່ນທີ່ວ່າລາວເຄີຍມາເວົ້າໄວ້ແຕ່ກ່ອນຫັ້ນເດ້ ຖ້າວ່າປຸກຕອນໃດເພິ່ນກໍຊິມາຊ່ວຍວ່າຊັ້ນ. ຕອນນີ້ຍັງບໍ່ມີ ຍັງບໍ່ມີຫຍັງເນາະຕອນນີ້. ເຈົ້າກໍຢາກໃຫ້ມັນແລ້ວຢູ່ບໍ່? ກໍຢາກໃຫ້ມັນແລ້ວ. ເຈົ້າຢາກຟັງຢູ່ບໍ່ສະຂ່າວດີ? ຢາກຟັງຢູ່. ຢາກຟັງ. ຢາກຮູ້ວ່າລາວພ້ອມແລ້ວບໍ່? ໂດຍ. ຄັນໄດ້ຮູ້ຂ່າວດີໄດ້ເຮັດໂຕດີໆເດີຊະເດີ. ໂດຍ. ດຽວມື້ນີ້ພີ່ນ້ອງ ດຽວຊິມາບອກຂ່າວດີທາງນ້ອງອາເບີຍເນາະ. ຂ່າວດີນັ້ນກະ ໂອ້ ເບິ່ງໃສ່ເນາະ. ພີ່ນ້ອງເອີຍເນາະ ມື້ນີ້ ປາດເຕີ ມັນຮ້ອນ. ບໍ່ເປັນຫຍັງແລ້ວ ມັນກະແຈ້ງນຳຫຼັງເນາະ. ຊິມາແຈ້ງຂ່າວດີເພິ່ນມື້ນີ້ພີ່ນ້ອງເອີຍ. ມີງົບມາເພີ່ມເຕີມເຮືອນຂອງເຈົ້າເນາະ. ໂດຍ. ມີເພິ່ນຝາກມາຢູ່ 500 ດອນພີ່ນ້ອງເອີຍເນາະ. ມາສົມທົບທາງເຮືອນນ້ອງອາເບີຍ. ເພິ່ນຝາກມາ 600 ເພິ່ນກໍເລີຍໃຫ້ສາວບຸນເຕີມນ້ຳໝອກນ້ຳມັນ 100 ໜຶ່ງ ກໍເຫຼືອຢູ່ 500 ພໍດີສາວບຸນເອົາມາເປັນເງິນກີບ ແລກເປັນເງິນກີບ ເອົາມາໄວ້ ກໍຖືວ່າຍັງໄວ້ເຮັດເຮືອນນ້ອງອາເບີຍນີ້ກໍຍັງຢູ່ 10 ລ້ານກັບ 670 ພັນ ກໍຊິປະມານນີ້ແຫຼະ 6 ລ້ານ. ເປັນຈັ່ງໃດບັດນີ້ ດີໃຈຢູ່ບໍ່? ໂດຍ. ດີໃຈຊ່ຳໃດຫັ້ນນະ? ດີໃຈສຸດແລ້ວ ເພາະວ່າເຮົາບໍ່ເຄີຍໄດ້. ດີໃຈສຸດໆເລີຍ. ແມ່ນ. ດີໃຈແລ້ວ ນີ້ແຫຼະເພິ່ນວ່າ ຖ້າວ່າເຈົ້າຢາກໄດ້ ເຈົ້າກະ ຄືເພິ່ນເວົ້າຫັ້ນແຫຼະ ຄວາມດີບໍ່ມີຂາຍ ມີແຕ່ເຮັດເອົາເອງ ແມ່ນ ສ້າງເອົາເອງ ແມ່ນລະວະ? ໂດຍ. ມີເງິນຢູ່ 10 ລ້ານກັບ 670 ພັນ ປະມານນີ້ແຫຼະພີ່ນ້ອງເອີຍເນາະ ເງິນ 500 ດອນຫັ້ນນະ. ດີໃຈນຳທາງນ້ອງອາເບີຍ ເງີຍໜ້າຂຶ້ນນີ້ ໂອ້ຍ ດີໃຈ ກົ້ມເບິ່ງຢູ່ນີ້. ຈະເຫັນຢູ່ບໍ່? ເຄີຍເຫັນບໍ່ເງິນເປັນປຶກ? ບໍ່ເຄີຍ. ບໍ່ເຄີຍເຫັນ. ບໍ່. ຢາກເບິ່ງບໍ່? ຢາກເບິ່ງຫັ້ນແຫຼະ. ຢາກເບິ່ງ ເບິ່ງ ດຽວຊິເອົາມາໃຫ້ບາຍເດີ ມາເພີ່ມເຕີມ ຫຼືວ່າງົບເຮືອນຂອງນ້ອງອາເບີຍ ມາເພີ່ມ ດຽວເງິນຈຳນວນນີ້ຊິເອົາໄປຊື້ໄມ້ ຊື້ໄມ້ມາໄວ້ຂຶ້ນໂຄງຫຼັງຄາໃຫ້ນ້ອງເພິ່ນ. ເອົາ ຮັບເອົາ ລອງນົບມືເບິ່ງ ນັບບາຍເບິ່ງ ບາຍເບິ່ງດູ. ອັນນີ້ແຫຼະເງິນ 10 ລ້ານກັບ ອັນນີ້ 600,000 ນີ້ປາຍ ອັນນີ້ນີ້ ເອົາ ນີ້ເບິ່ງຊິນັບເບິ່ງ ສອງ ນັບແຕ່ປາຍມັນນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເດ້ພີ່ນ້ອງນີ້. ໂດຍ. ເອົາ ຫາກໍເຄີຍເຫັນເງິນຫຼາຍປານ ຫາກໍເຫັນເງິນຫຼາຍປານນີ້. ແມ່ນ. ລອງເວົ້າເບິ່ງຄວາມຮູ້ສຶກແນວໃດ ໄດ້ເຫັນເງິນຫຼາຍ ລອງເວົ້າໃຫ້ FC ເພິ່ນຟັງເບິ່ງດູ ເພິ່ນກໍອາດຊິຢາກຟັງຄຳເວົ້າຄຳຈາໄດ້ຫະ ໄດ້ຮັບເງິນຫຼາຍ ແລ້ວຄວາມຮູ້ສຶກມັນເປັນຈັ່ງໃດ ແລ້ວກໍເວົ້າໃຫ້ເພິ່ນຟັງເບິ່ງ. ຄວາມຮູ້ສຶກວ່າແຕ່ເກີດເປັນຄົນບໍ່ເຄີຍໄດ້ເງິນຫຼາຍສ່ຳນີ້. ແບບວ່າໃນມື້ນີ້ກໍມີທາງພໍ່ໆແມ່ໆມາເປັນສະພານບຸນໃຫ້ ກໍຖືວ່າຂອບບຸນຂອບຄຸນເພິ່ນ ບໍ່ມີຫຍັງຊິຕອບແທນ. ລູກນົບ ເຈົ້ານົບມືຂຶ້ນ ແລ້ວກໍແມ່ຊິບອກຜູ້ໃຫຍ່ໃຈບຸນເພິ່ນ ຜູ້ທີ່ເຈົ້າຂໍເງິນໂຕນີ້. ນົບມືຂຶ້ນ ຈຳໄດ້ບໍ່ ຜູ້ທີ່ເຄີຍມາແຕ່ກ່ອນ ຊື່ຫຍັງ ທີ່ຊື້ເຕົາມາໃຫ້? ບອກໄປມື້ນີ້ເດ້ນີ້. ຮະ? ຄວາມຈຳເຮົາເສື່ອມແລ້ວ ຈຳບໍ່ໄດ້. ຄວາມຈຳເສື່ອມ. ແມ່ນ. ວ້າຍ ຕ້ອງໄປລ້າງສະໝອງໃໝ່ເດ້. ໄປລ້າງສະໝອງໃໝ່. ແມ່ພອນ ຢູ່ເມກາເດີ. ຂອບຄຸນເນາະ ຂອບບຸນຂອບຄຸນເດີ ທາງແມ່ພອນທີ່ມາຊ່ວຍອາເບີຍໃນມື້ນີ້. ຂໍໃຫ້ເພິ່ນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ເພິ່ນໄດ້ຫຼາຍ ໄດ້ແລ້ວໃຫ້ໄດ້ຫຼາຍກ່ອນເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ. ຂໍໃຫ້ເພິ່ນກິນບໍ່ບົກ ຈົກບໍ່ລົງ ສາທຸ. ໃຫ້ອາຍຸໝັ້ນຂວັນຍືນເດີ. ອາຍຸໝັ້ນຂວັນຍືນເດີ ທາງແມ່ພອນບໍ? ໂດຍ ແມ່ນລະ ຈື່ໄວ້ເດີ. ໂດຍ. ໃຫ້ຈື່ໄວ້. ລອງເວົ້າຕໍ່ ບັດນີ້ລອງເວົ້າຕໍ່ກ່ອນໄດ້ ຄືນກະເວົ້າຕໍ່ກ່ອນ. ກໍແຕ່ເກີດມາຫາກໍໄດ້ບາຍຄັ້ງແລກ. ແມ່ນ. ກໍຍັງບໍ່ເຄີຍເຫັນເງິນຫຼາຍປານ. ອັນນີ້ນະ 10 ລ້ານກັບ 600,000 ຕຽມຊິມາ ອັນນີ້ເຮືອນເຈົ້ານີ້. ໂດຍ. ຊິຊື້ໄມ້ມາໃສ່ເຮືອນເຈົ້າໃນໂຕນີ້ແຫຼະ. ໂຕທີ່ມັນເຫຼືອຄ່າໄຟຫັ້ນກໍດຽວຊິເບິ່ງກ່ອນວ່າມັນເຫຼືອເທົ່າໃດເນາະ. ອັນນີ້ແຫຼະ ຖ້າເຈົ້າທຳດີ ເພິ່ນກໍຊ່ວຍເຈົ້າ. ມັນໄດ້ກໍດີກໍຢູ່ທີ່ທຳຕົວ ຊົ່ວກໍຢູ່ທີ່ຕົວທຳ. ໂດຍ. ມັນບໍ່ມີຂາຍເດ້ ຄວາມດີຕ້ອງເຮັດເອົາເດີ. ໂດຍ. ອັນນີ້ກໍເປັນເງິນເພິ່ນຊ່ວຍເຈົ້າມາ ເຈົ້າກະ ອັນນີ້ແຫຼະເພິ່ນວ່າ ເງິນນະບໍ່ໄດ້ຫາໄດ້ງ່າຍໆໄດ໋ ເຫັນວ່າເປັນກ້ອນມາແບບນີ້ຫະ. ຖ້າວ່າໄປຫາເອງນີ້ໝົດປີກໍບໍ່ໄດ້ອັນນີ້. ປີໃດກໍແຕ່ເຈົ້າເກີດມາ ເຈົ້າຍັງບໍ່ເຄີຍເຫັນ ເຈົ້າວ່າເບິດປີແນວໃດ? ແຕ່ເກີດມາ ນີ້ ເພິ່ນຫາມານີ້ ເພິ່ນກໍທຳງານຄືກັນ ເພື່ອເພິ່ນຊິໄດ້ເງິນກ້ອນນີ້ມາຊ່ວຍເຈົ້າ ຜູ້ໃຫຍ່ແຕ່ລະທ່ານ. ເພິ່ນບໍ່ໄດ້ວ່າໄປເກັບເອົາຄືໃບໄມ້ໃບຕອກ ເພິ່ນທຳງານຢາດເຫື່ອເທແຮງ ເພິ່ນກໍເຮັດງານແລກເງິນ ເພິ່ນໄດ້ມາ ເພິ່ນມາແບ່ງປັນເງິນ ມາແບ່ງໃຫ້ຄົນທີ່ບໍ່ມີ ໃຫ້ເຈົ້າຈື່ໄວ້ ໂດຍ ວ່າເພິ່ນມາແບ່ງປັນໃຫ້ເຮົາ ເພິ່ນຢາກຊ່ວຍເຫຼືອເຮົາ ເພິ່ນກໍບໍ່ໄດ້ຕ້ອງການຫຍັງຕອບແທນ ມີແຕ່ຄຸນງາມຄວາມດີ ຄວາມດຸຄວາມໝັ່ນ ຮູ້ຈັກຢາກເຮັດຢາກຫາ ເພິ່ນໃຫ້ເຮົາແລ້ວ. ໂດຍ. ບໍ່ແມ່ນວ່າເຮົາຊິມານອນລໍຖ້າຂໍກິນ ເພິ່ນເຮັດໃຫ້ເຮົາແລ້ວ ເຮົາກໍຕ້ອງຮູ້ຈັກ ຄືເພິ່ນເວົ້າຫັ້ນລະ ເພິ່ນຊິຊື້ອັນໂຕະຕັ່ງມາໃຫ້ເຈົ້າເຮັດຄົວກິນເອງ ຈັ່ງຊິຮູ້ຈັກເອົາໂຕລອດເດີ. ອັນນີ້ກໍຕາມຄຳທີ່ວ່າເພິ່ນບອກມາ ທາງຂ້ອຍກໍເລີຍມາແນະນຳເຈົ້າຕໍ່ ເພາະວ່າເພິ່ນຮັກເຈົ້າ ເພິ່ນຈັ່ງຊ່ວຍເຈົ້າ. ໂດຍ. ເຂົ້າໃຈເນາະ? ໂດຍ. ໂອເຄເດ້ ເຮັດລວມທັງໂຕເກົ່າໂຕໃໝ່ກໍ 10 ກວ່າລ້ານ ພີ່ນ້ອງ ຄືຊິພໍຢູ່ດອກ. ອັນ ດຽວສາວບຸນຊິເບິ່ງກ່ອນເລື່ອງໄມ້ເລື່ອງຕອກເນາະ ວ່າມັນຊິຈັກເສັ້ນຈັກເສັ້ນ ດຽວເຮົາຄຸຍກັບຊ່າງເພິ່ນກ່ອນ. ຖ້າເຮົາເອົາມາກ່ອນ ຈັ່ງໃດມັນຊິ ສາວບຸນຢ້ານມັນບໍ່ພໍ ຫຼືຢ້ານມັນເກີນຫຼາຍຊີ້ນະ. ຖ້າວ່າມັນບໍ່ພໍ ເຮົາໄປສັ່ງເພີ່ມອີກ ແຕ່ເຂົາກໍຂີ້ງໍ້ມາສົ່ງ. ຖ້າເຮົາສັ່ງເກີນຫຼາຍ ມັນກໍຊິເປືອງເງິນ ເຮົາກໍໄວ້ຊື້ແນວໃໝ່ນຳ. ເອົາ ດີໃຈນຳທາງນ້ອງອາເບີຍ ກໍເກັບໄວ້ຄືເກົ່າ. ທີ່ເພິ່ນຊ່ວຍນີ້ ບໍ່ແມ່ນວ່າເພິ່ນຊິໃຫ້ເຮົາໄປຊື້ລະໂລລະເລເດ້ ເພິ່ນຊ່ວຍໃຫ້ເຈົ້າມີທີ່ພັກທີ່ເຊົາ ເຮັດເຮືອນເຮັດຊານໃຫ້ ບໍ່ແມ່ນວ່າເຫັນເງິນແລ້ວລະ ໂອ້ ຂ້ອຍຊິເອົາໄປຊື້ກິນແນວໃໝ່. ບໍ່ ແຕ່ເຮົາຊິບໍ່ໄດ້ເຮືອນບາດນີ້. ເພິ່ນຢາກມາຊ່ວຍເຮົາ ເຮົາເປັນຄົນບໍ່ມີບ່ອນພັກບ່ອນພິງ. ແຕ່ວ່າບໍ່ຮູ້ວ່າຊິໄດ້ເຮັດຂຶ້ນຕອນໃດ ເພາະວ່າຕອນນີ້ມັນກໍຍັງຫາຊ່າງຍາກຢູ່. ແຕ່ດຽວນີ້ກໍມີແປ້ນມີເສົາແລ້ວ ແລ້ວກໍໄມ້ນີ້ກໍຊິເບິ່ງກ່ອນ ເພາະວ່າເຮັດເຮືອນໄມ້ນີ້ ມັນບໍ່ຄືເຮືອນດິນເດ້ພີ່ນ້ອງເອີຍ. ຄັນເຮົາຊື້ໂຄງມັນເສັດແລ້ວ ຄືເຮືອນດິນເນາະ ເຮົາເຮັດມີແຕ່ໂຄງເທິງໆ. ຄັນຄືເຮືອນໄມ້ນີ້ພັດ ທັງລຸ່ມ ທັງເທິງທັງລຸ່ມ. ແຕ່ວ່າແປ້ນປູໄດ້ແລ້ວ ແຕ່ຍັງຕົງບາດນີ້ ຕົງແລ້ວກໍຕ້ອງເຊັນບາດນີ້ ໄມ້ເຊັນຝາເດ້ ເພິ່ນຊິ ຕົງກໍມີແລ້ວ ຜູ້ຊິຂາຍ ມີແລ້ວ. ແມ່ນໃຜ? ຢູ່ພຸ້ນແຫຼະ. ໄມ້ໃໝ່ຫຼືໄມ້ເກົ່າ? ຢາກໄດ້ໄມ້ໃໝ່ກໍໄດ້. ຄັນວ່າເປັນໄມ້ເກົ່າ ໄມ້ໃໝ່ນະ ທາງຜູ້ໃຫຍ່ເພິ່ນນະ ເພິ່ນບໍ່ມັກປານໃດ ເພິ່ນຢາກໄດ້ໄມ້ຄືແບບ ໄມ້ມັນຕາຍແລ້ວ. ໄມ້ຕາຍແລ້ວກໍມີ. ງາມບໍ່? ງາມ ກໍປະມານຢູ່. ເພິ່ນມີໄມ້ຫຍັງແດ່ຢູ່ເຮືອນເພິ່ນ? ມີໄມ້ຕົງເທິງຫັ້ນແຫຼະ ແລ້ວກໍ ມີໄມ້ ທີ່ສັ່ງນີ້ຂ້ອຍຕ້ອງໄດ້ບາດດຽວໂລດໄດ໋ ຂ້ອຍບໍ່ຂີ້ຄ້ານແບບວ່າມາກະນິດເທື່ອໜ້ອຍນະ ຂ້ອຍຂີ້ຄ້ານມາຈ່າຍເງິນ ບໍ່ແມ່ນຫຍັງດອກ ເພາະວ່າທາງມັນຍາວໄກ. ຄັນຂ້ອຍສັ່ງໄມ້ນີ້ ຂ້ອຍຕ້ອງສັ່ງມາພໍບາດດຽວເລີຍ ເພາະວ່າຂ້ອຍຢູ່ໄກ ແລ້ວຂ້ອຍຊິທ່ຽວມາຈ່າຍເງິນບໍ່ໄດ້ ເພາະວ່າເຮົາກໍຕ້ອງຮູ້ຈັກການໄປການມາເນາະ. ເຮົາຕ້ອງເອົາມາກອງປຶບບາດດຽວ ແລ້ວກໍມີຊ່າງເພິ່ນມາເຮັດ ກໍຄືເຮັດເລີຍນະ. ຄັນວ່າໄມ້ມັນດິບ ໄມ້ມັນດິບແລ້ວມັນເຮັດເລີຍບໍ່ໄດ້ ມັນຕ້ອງລໍໃຫ້ໄມ້ມັນຫ້າວກ່ອນ. ໂດຍ. ເຮົາຕ້ອງຢາກໄດ້ແບບວ່າໄມ້ທີ່ເຂົາຜ່າແລ້ວ ມັນຕາຍແລ້ວນະ. ອັນນີ້ທີ່ຂ້ອຍເວົ້າກໍຄືຍັງບໍ່ແມ່ນຄວາມຄິດຂອງຂ້ອຍດອກ ເປັນຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນຕ້ອງການແນວນັ້ນນະ. ຄືຂ້ອຍກໍເປັນສະພານບຸນໃຫ້ຜູ້ໃຫຍ່ ຖ້າເຮົາຊິໄປ ເພິ່ນສັ່ງແນວໜຶ່ງ ເຮົາຊິໄປເອົາແນວໜຶ່ງ ມັນກໍຜິດໃຈເພິ່ນ. ເຮົາເປັນສະພານບຸນເດ້. ຄັນວ່າເພິ່ນສັ່ງ ເພິ່ນຢາກໄດ້ອັນໄມ້ແບບໜຶ່ງ ເຮົາໄປເອົາໄມ້ແນວໜຶ່ງມາ ເພິ່ນກໍຊິບໍ່ມັກໃຈອີກ ມັນກໍຊິເປັນຂັດຄຳສັ່ງຂອງເພິ່ນ. ອັນນີ້ເພິ່ນບອກມາແນວນີ້ເນາະ ດຽວກໍເບິ່ງໄປກ່ອນພີ່ນ້ອງເອີຍ ຫຼືວ່າຈັ່ງໃດກໍໄດ້. ດີໃຈນຳ ໄດ້ບາຍເງິນກ້ອນໃຫຍ່ລະ. ໂດຍ ໄດ້ບາຍຊື່ໆ ກໍໜ້າຈະນອນຫຼັບຢູ່ດອກ. ນອນຫຼັບບໍ່ບາດແລງນີ້? ນອນຫຼັບ. ໂອ້ ບໍ່ໄດ້ໃຊ້ໄດ້ບາຍ ກໍມັນເປັນຂອງເຈົ້າແລ້ວນີ້. ໂດຍ ມັນຊິເຂົ້າມາໃຫ້ເຈົ້າແລ້ວນີ້. ໂອ້ ເອົາ ມາແຈ້ງຂ່າວດີ ນ້ອງອາເບີຍມີເພີ່ມມາອີກແລ້ວພີ່ນ້ອງ 10 ກວ່າລ້ານແລ້ວເນາະ. ເງິນ 500 ດອນຢູ່ໃນນີ້ ເອົາມາເປັນເງິນກີບ. ສ່ວນ 100 ໜຶ່ງນັ້ນກໍເຕີມນ້ຳມັນໄປແລ້ວ. ອົາໄວ້ເຕີມນ້ຳມັນ ທ່ຽວມາຫາເຈົ້ານີ້ແຫຼະ. ໂດຍ. ຂ້ອຍມາມັນໄກ ມາມື້ໜ້າພຸ້ນແຫຼະ ພີ່ນ້ອງ ກະຊິເອົາເງິນຈຳນວນທີ່ເຫຼືອຫັ້ນແຫຼະ ໄປເບິ່ງໂຕະໃຫ້ເພິ່ນກ່ອນ ເພິ່ນຢາກໃຫ້ເອົາເຂົ້າໄປ ແລະ ທຳຄົວໃຫ້ເພິ່ນ ບ່ອນເຮັດກິນ ບ່ອນເຮັດຢູ່. ອາກາດກໍປະມານນີ້ເນາະ. ໂອເຄ ພີ່ນ້ອງເອີຍ ບໍ່ມີຫຍັງຫຼາຍເນາະ ມື້ນີ້ເນາະ ສາວບຸນມາແຈ້ງຂ່າວດີ ຖືວ່າ ປາເຕີ ນ້ອງອາເບີຍໄດ້ບາຍເງິນ ບໍ່ສັ່ນບໍ່ເບີຍ? ສັ່ນ. ຮະ? ສັ່ນນັ້ນແຫຼະ. ສັ່ນວ່າ ເຂົາວ່າໄວ້ໃນຖົງນີ້ຈະກໍເປັນບ້າ. ຮະ? ຈະກໍເປັນບ້າເລີຍ ບໍ່ເຄີຍໄດ້ເງິນ. ຂະໜາດນັ້ນນະ? ແມ່ນ. ແມ່ນບໍ່? ໄວ້ໃນຖົງຊິເປັນບ້າ. ແມ່ນ. ຢ້ານນອນບໍ່ຫຼັບບໍ່? ຢ້ານນອນບໍ່ຫຼັບ. ຢ້ານຮັກສາເບິດຄືນວ່າຈະມັນເຫ່ຍ. ລາວວ່າຄັນໃຫ້ລາວຖືໄວ້ ລາວຢ້ານເປັນບ້າ ລາວວ່າ. ປານນັ້ນພຸ້ນບໍ່ເວີຍ? ກໍບໍ່ເຄີຍໄດ້ເນາະ. ກໍຢາກໄດ້ກໍບໍ່ເຄີຍລ້ານ. ເອົາ ບັດເຮົາຫາ ບັດເຮົາເຮັດເຮືອນເຮັດຊານແລ້ວ ເຮົາໄປຫາເຮັດງານເອົາ ດຽວກໍໄດ້ເອງດອກ. ໂດຍ. ຕອນນີ້ເຮົາໄດ້ບ່ອນພັກບ່ອນເຊົາແລ້ວ ເຮົາຈັ່ງໄປຫາເຮັດວຽກເຮັດງານ ແລ້ວມັນກໍມາດອກ ເງິນມັນກໍຢູ່ນຳເຮົານີ້ແຫຼະ ເຮົາຫາ ເຮົາເຮັດວຽກເຮັດງານ ມັນກໍໄດ້ເງິນນະ ຄັນເຮົານອນຢູ່ຂີ້ຄ້ານນະບໍ່ໄດ້. ໄປຊະພີ່ນ້ອງ ດຽວສຳລັບຄລິບນີ້ເນາະ ດຽວເຮົາຈົບພຽງສ່ຳນີ້ກ່ອນ ໄປພໍ້ກັນໃນຄລິບໜ້າເນາະ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ແລ້ວກະຕິດຕາມ ແລ້ວກະໃຫ້ກຳລັງໃຈຕະຫຼອດເນາະ. ໄປແລ້ວພີ່ນ້ອງ ພໍ້ກັນໃນຄລິບໜ້າເດີ ສຳບາຍດີ. ສະບາຍດີ.